ສະບາຍດີທ່ານຜູ້ຊົມ, ຕອນນີ້ເຮົາຢູ່ເຂດເສດຖະກິດພິເສດບຶງທາດຫຼວງເນາະ. ນີ້ແມ່ນບັນຍາກາດຍາມເຊົ້າໆເນາະ. ມື້ນີ້ກະເປັນມື້ພັກຜ່ອນເນາະ ວັນເສົາວັນອາທິດ. ມື້ນີ້ກະມີຄົນມາທ່ຽວ ມາທ່ຽວຊົມ ມາຍ່າງຫຼິ້ນ ມາອອກກຳລັງກາຍເນາະ ເປັນຈຳນວນຫຼວງຫຼາຍເນາະ. ຢູ່ດ້ານໜ້າເຮົາກະຄືພາບບັນຍາກາດທີ່ວ່າມີຜູ້ຄົນເພິ່ນມາຍ່າງອອກກຳລັງກາຍເນາະ ສະເພາະວັນເສົາວັນອາທິດ. ດຽວເຮົາຈະພາທ່ານຜູ້ຊົມໄປເບິ່ງນຳກັນ. ສັງເກດເຫັນວ່າມີຜູ້ຄົນເພິ່ນມາຍ່າງອອກກຳລັງກາຍເນາະ ເປັນຈຳນວນຫຼວງຫຼາຍ, ມີລົດໃຫຍ່ຈອດເຕັມເລີຍເນາະ ຢູ່ເຂດເສດຖະກິດພິເສດບຶງທາດຫຼວງ. ບັນຍາກາດ ຟາກນັ້ນກໍຄືມັນຈະເປັນບ້ານຈັດສັນເນາະ ໝູ່ບ້ານຈັດສັນທີ່ເຮົາເຫັນເນາະ. ໝູ່ບ້ານຈັດສັນ ອາກາດດີເນາະ ຍາມເຊົ້າໆນີ້. ທ່ານຜູ້ຊົມ ແລະ ຢູ່ທາງໜ້າເຮົານັ້ນກໍຄືບັນດາຕຶກໂຄງການຕ່າງໆ ທີ່ເພິ່ນກຳລັງສ້າງຢູ່ທີ່ເຂດເສດຖະກິດພິເສດບຶງທາດຫຼວງ ວ່າເປັນເມກາໂປຣເຈັກເນາະ ຂະໜາດໃຫຍ່ເນາະ. ແລະ ຢູ່ຟາກຖັດມາກໍແມ່ນໂຮງແຮມເນາະ ໂຮງແຮມຫ້າດາວ ຢູ່ທີ່ເຂດເສດຖະກິດພິເສດບຶງທາດຫຼວງ ໃກ້ກັບຕະຫຼາດຂາຍຜັກສົດຂາຍຊີ້ນນັ້ນ ຕະຫຼາດບຶງທາດຫຼວງເນາະ ຖະໜົນຫຼັກເນາະ ໂຮງແຮມໂປລີວຽງຈັນ. ອັນນີ້ກໍສັງເກດເຫັນວ່າມີລົດມາຈອດເຕັມເນາະ ເພາະວ່າເຂົາເຈົ້າມາຍ່າງອອກກຳລັງກາຍ ແລ້ວກໍມາພັກກິນອາຫານເຊົ້າເນາະ. ກໍຈະມີສະເພາະວັນເສົາວັນອາທິດ ກໍຈະມີຮ້ານອາຫານປະເພດເປັນລົດເຄື່ອນທີ່ເນາະ ຂອງຮ້ານອາຫານຕ່າງໆເນາະ ມາຕັ້ງແຄມປິງຢູ່ ແລ້ວເຂົາເຈົ້າກໍມາແລ່ນອອກກຳລັງກາຍ ຫຼັງຈາກເມື່ອຍແລ້ວເຂົາກໍພັກກິນເຂົ້າ ພັກກິນເຂົ້າເຊົ້າເນາະ. ໂອ້ ວິວງາມຫຼາຍເນາະ ແຕ່ກໍຍັງບໍ່ທັນມີເສົາໄຟເທື່ອເນາະ ເພາະວ່າເພິ່ນຍັງບໍ່ໄດ້ໃຊ້ເສົາໄຟເຍືອງທາງ. ກາງຄືນນີ້ຈະມືດເນາະ ເຂດນີ້ເນາະ. ແນວພາທ່ານຜູ້ຊົມມານະ ຂີ່ລົດເລາະເນາະ ເລາະເບິ່ງບັນຍາກາດຮອບໆເນາະ ຂີ່ລົດຈັກສະກູດເຕີໄຟຟ້າເລາະຢູ່ຕະຫຼອດ ຈະເຫັນວິວງາມຫຼາຍ. ຖະໜົນເສັ້ນນີ້ກໍເປັນຖະໜົນຫຼັກເນາະ ຖືວ່າເປັນຖະໜົນພິເສດເນາະ ມັນຈະກວ້າງໃຫຍ່ເນາະ ເປັນຖະໜົນສີ່ເລນເນາະ ປາກລະສອງ. ຂ້າງເຮົານີ້ກໍແມ່ນບ້ານຈັດສັນ ຢູ່ໃນເຂດເສດຖະກິດພິເສດບຶງທາດຫຼວງ ວ່າມີຫຼາຍຫຼັງເຕີບເນາະ. ນັ້ນກໍແມ່ນລົດຫຼູເນາະ ລົດສະປອດ ເພາະວ່າວັນເສົາວັນອາທິດເຂົາເຈົ້າກໍຊິເອົາລົດຫຼູມາຂີ່ຫຼິ້ນຢູ່ແຖວນີ້ເນາະ. ລົດຫຼູຂອງນິສັນ ເປັນສະປອດນິສັນເນາະ ຈັກຍີ່ຫໍ້ຫຍັງ ແຕ່ວ່າເປັນລົດຫຼູ ແຮງເຕີບ. ຢູ່ທາງໜ້າເຮົານີ້ແມ່ນໂຮງແຮມໂປລີ ໂຮງແຮມທີ່ໃຫຍ່ທີ່ສຸດຢູ່ໃນເຂດເສດຖະກິດພິເສດບຶງທາດຫຼວງເນາະ ເປັນໂຮງແຮມຫ້າດາວເນາະ. ເຮົາຈະເຫັນວິວເນາະ ນີ້ຖ່າຍແບບຍາວໆເລີຍ ເຮົາບໍ່ໄດ້ຕັດຄລິບໂຕນີ້ ເຮົາຈະຖ່າຍຍາວໆໃຫ້ທ່ານຜູ້ຊົມໄດ້ເບິ່ງເລີຍ. ຈັ່ງຊີ້ນີ້ເບິ່ງຄືຢູ່ຕ່າງປະເທດນະ ທີ່ຈິງບໍ່ແມ່ນຢູ່ຕ່າງປະເທດເນາະ ຄືຢູ່ລາວເຮົານີ້ແຫຼະເນາະ ແຕ່ວ່າໂຄງການໃຫຍ່ໆທີ່ວ່າຈີນມາສຳປະທານຢູ່ເຂດເສດຖະກິດພິເສດນີ້ ເຂົາເຈົ້າກໍສ້າງຕຶກສ້າງອາຄານຫຼາຍເນາະ ຖືວ່າເປັນໂປຣເຈັກເນາະ ຂະໜາດໃຫຍ່ເນາະ. ເອົາ ຄລິບນີ້ເຮົາຊິຈົບພຽງເທົ່ານີ້ເດີທ່ານຜູ້ຊົມ ແລ້ວພົບກັນໃໝ່ຄລິບໜ້າເນາະ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມ ເຂົ້າມາເບິ່ງຄລິບ. ຢ່າລືມຝາກກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເຮົາດ້ວຍ.